ໂອເຄ ຈະເລີນພອນ ສະບາຍດີ. ສຳລັບຄລິບນີ້ເນາະ ກໍຝາກກົດແຊຄລິບນີ້ອອກໄປ. ຈົວບຸນຊ່ວງ ຢາກຂໍອະນຸໂມທະນາສາທຸ ແລະກໍຂອບໃຈນຳສັດທາອອກຕົນຍາດໂຍມ ນ້ອງນຸ່ງ ເພື່ອນມິດສະຫາຍ ໝົດທຸກທ່ານທຸກຄົນ ທຸກເພດທຸກໄວ ທີ່ໃຫ້ການກົດຕິດຕາມຊ່ອງຈົວ. ນະປັດຈຸບັນນີ້ ຜູ້ຕິດຕາມຄົບ 400,000 ຄົນແລ້ວນະ 400,000. ຈົວບຸນຊ່ວງເລີ່ມເຮັດເລີ່ມລົງຈິງຈັງ ເມື່ອເດືອນກຸມພາ ປີ 2025. ປັດຈຸບັນນີ້ກະເດືອນ 1 ປີ 2026 ແລ້ວ ໃກ້ຊິຮອດຄົບ 1 ປີແລ້ວ. ກໍຂໍຂອບໃຈ ແລະກໍຂໍອະນຸໂມທະນາສາທຸກັບທຸກທ່ານທຸກຄົນທີ່ໃຫ້ການຕິດຕາມຮັບຊົມຕະຫຼອດມາ ບໍ່ວ່າຈະທາງພາຍໃນ ແລະ ຕ່າງປະເທດກໍດີ. ທຸກເພດທຸກໄວ ດຽວຈົວບຸນຊ່ວງກໍຂໍອ້າງອີງເອົາຄຸນພະສີລັດຕະນະໄຕ ຄືຄຸນຂອງພະພຸດທະເຈົ້າ, ພະທຳມະເຈົ້າ, ພະສັງຄະເຈົ້າ, ຄຸນຂອງພໍ່ແມ່ຄູບາອາຈານ, ຄຸນຂອງສິ່ງສັກສິດທັງຫຼາຍໃນທົ່ວສາກົນໂລກນີ້ ຈົ່ງປົກປ້ອງຄຸ້ມຄອງສັດທາອອກຕົນຍາດໂຍມທຸກທ່ານທຸກຄົນ ທີ່ໄດ້ກົດຕິດຕາມຈົວ ຫຼືວ່າບໍ່ໄດ້ກົດ ຖ້າເລື່ອນມາເຫັນກໍດີ. ຂໍໃຫ້ທຸກທ່ານທຸກຄົນນັ້ນ ຈົ່ງມີແຕ່ຄວາມສຸກຄວາມຈະເລີນ, ສຸຂະພາບແຂງແຮງ, ພະລານາໄມສົມບູນ, ປາສະຈາກທຸກໂສກໂລກໄພ, ຫາຍເຄາະຫາຍເຂັນຫາຍພະຍາດໂລຄາເດີ, ຢ່າເຈັບຢ່າຈົນ, ຄ້າຂຶ້ນຂາຍໝານ, ແຄ້ວຄາດປອດໄພ, ຈະເລີນຮຸ່ງເຮືອງໃນໜ້າທີ່ການງານ ທຸກສິ່ງທຸກປະການ ໄດ້ສົມມັກສົມປາດຖະໜາດ້ວຍກັນ ຈົ່ງທຸກທ່ານທຸກຄົນເທີນ. ສາທຸ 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 ອະນຸໂມທາມິ ສາທຸ.